ຕົ້ນຈອນນີຫຍັງນະ ເຮົາເບິ່ງແລ້ວເຮົາກໍຄຶກໆ ແບບວ່າມີຄວາມກະຕືລືລົ້ນຂຶ້ນມາອີກ. ເອົາ ຂ້ອຍກໍກັບມາຂາຍອີກ. ສະບາຍດີທຸກຄົນ. ທຸກຄົນມີວິທີຈັດການຄວາມເບື່ອແນວໃດເນາະ? ນີ້ຮູ້ສຶກວ່າແບບເຮົາເຮັດສິ່ງໃດສິ່ງໜຶ່ງແລ້ວໄປສັກໄລຍະໜຶ່ງເນາະ ແລ້ວເຮົາເກີດຄວາມໜ້າເບື່ອຫຍັງຫັ້ນນະ ຂ້ອຍມັກເປັນເນາະ ເປັນຫຼາຍ ດຽວນີ້ກໍຍັງເປັນຢູ່ເນາະ. ໝາຍຄວາມວ່າຕົວຢ່າງຄືທີ່ຜ່ານມາເນາະ ຄືຕົວຢ່າງວ່າ ເອີ້ນວ່າມັນຄວາມໜ້າເບື່ອກໍແມ່ນອີກໜຶ່ງ ມັນຄືເອີ້ນວ່າເກີດຄວາມທໍ້ເນາະ ມັນບໍ່ໄປຕາມສິ່ງທີ່ເຮົາເຮັດ ບໍ່ແມ່ນບໍ່ໄປຕາມສິ່ງທີ່ເຮົາຄິດຫັ້ນນະ ໝາຍຄວາມວ່າມັນບໍ່ປະສົບຜົນສຳເລັດດັ່ງທີ່ເຮົາຄິດໃນເລີ່ມຕົ້ນ ໝາຍຄວາມ ແລ້ວເຮົາຈະຍົກເລີກກາງຄັນ ຫຼືວ່າແບບບໍ່ເຮັດມັນເລີຍ. ຕົວຢ່າງເນາະ ຂ້ອຍມີປະສົບການເນາະ ຂ້ອຍເອົາເຄື່ອງມາຂາຍເນາະ ຂ້ອຍສ້າງເພຈຂຶ້ນມາເນາະ ໃນເພຈເຟສບຸກເນາະ ແລ້ວເອົາເຄື່ອງມາຂາຍເນາະ ແລ້ວມັນບໍ່ໄດ້ຂາຍເນາະ. ຕອນທຳອິດເນາະ ເຮົາຍິງແອດນີ້ ເຮົາໄດ້ຂາຍເນາະ ເຮົາໄດ້ຂາຍ ແຕ່ວ່າດົນໆໄປແລ້ວເຮົາອາດຈະບໍ່ໄດ້ຂາຍຫຍັງ ເຮົາອາດຈະບໍ່ໄດ້ຍິງໂຄສະນາ ແລ້ວມັນກໍບໍ່ໄດ້ຂາຍຫຍັງ. ພະຍາຍາມແລ້ວໄລຍະໜຶ່ງເນາະ ຄືຂ້ອຍເຄີຍພະຍາຍາມຂາຍເຄື່ອງເນາະ ສູງສຸດປະມານບໍ່ເກີນ 3 ເດືອນໄປ 3 ເດືອນແລ້ວກໍພັກ ແບບວ່າຢູ່ໆມັນກໍແບບບໍ່ມີເອເນີຈີ ແບບບໍ່ມີກຳລັງໃຈທີ່ຈະເຮັດຕໍ່ຫຍັງຫັ້ນນະ ແບບວ່າມັນເກີດການທໍ້ເນາະ ແມ່ນບໍ່ ຫຼືວ່າເກີດຄວາມເບື່ອຫັ້ນນະ ທຸກຄົນເຂົ້າໃຈບໍ່? ແລ້ວເຮົາກໍຢຸດ ຢຸດໄປ ແລ້ວກໍໃຊ້ຊີວິດທຳມະດາໄປເນາະ ໄປໆ ແລ້ວມື້ໃດມື້ໜຶ່ງເນາະ ມາມື້ໜຶ່ງເນາະ ຄິດຂຶ້ນມາອີກວ່າ ເອົ້າ ເຮົາຄວນຈະຫາເງິນໄດ໋ ເຮົາຄວນຈະກັບມາຂາຍໄດ໋. ບາງທີເຮົາອາດຈະເລື່ອນຕິກຕັອກໄປ ແລ້ວເຮົາຈະເຫັນເຂົາເຈົ້າເວົ້າແບບເຊີງ ແບບວ່າໃຫ້ກຳລັງໃຈ ແບບລັກສະນະວ່າປຸກຈິດໃຈເຮົາຂຶ້ນມາເນາະ ສູ້ຊີ້ນະ. ແມ່ນບໍ່? ເຈົ້າເຄີຍເລື່ອນໄປແລ້ວ ເຂົາເຈົ້າເວົ້າໃຫ້ກຳລັງໃຈຫຍັງນະ ນັກທຸລະກິດອີ່ຫຍັງບໍ່ ຫຼືຜູ້ທີ່ປະສົບຜົນສຳເລັດແລ້ວ ເຮົາຄວນຈະເລີ່ມຕົ້ນ ເຮົາຄວນຈະມາຫາເງິນດ້ວຍຕົນເອງ ຫຼືວ່າເຮົາຄວນຈະມາສ້າງອີ່ຫຍັງສັກຢ່າງເປັນຂອງຕົນເອງອີ່ຫຍັງຫັ້ນນະ ເຮົາຈະເລີ່ມຕົ້ນດຽວນີ້ອີ່ຫຍັງຫັ້ນນະ. ເຮົາເບິ່ງແລ້ວເຮົາກໍຄຶກໆ ແບບວ່າ ເອີ້ນວ່າຫຍັງ ມີຄວາມກະຕືລືລົ້ນຂຶ້ນມາອີກ. ເອົາ ຂ້ອຍກໍກັບມາຂາຍອີກ ມັນບໍ່ຕໍ່ເນື່ອງນະເນາະ ກັບມາຂາຍອີກ ຄົນກໍແບບວ່າ ທຳອິດເນາະ ຕົວຢ່າງວ່າຂາຍທຳອິດ 3 ເດືອນແລ້ວ ຄົນອາດຈະຮູ້ຈັກບໍ່ຫຼາຍຫັ້ນນະ ແຕ່ວ່າມາພັກແລ້ວ ບັດນີ້ຄົນແຮ່ງບໍ່ຮູ້ຈັກອີກ ບັດນີ້ມາເລີ່ມມາຂາຍອີກ ບັດນີ້ເນາະ ມັນກໍເຮັດໃຫ້ແບບວ່າເປັນຄືເກົ່າອີກ ເປັນວົນລູບ ເປັນລູບໄປ ຂາຍໄປເດືອນໜຶ່ງອີກ ເອົ້າ ມັນບໍ່ໄດ້ຂາຍດີອີ່ຫຍັງ ແລ້ວເຮົາກໍມີວຽກຫຼາຍແດ່ ເຮົາກໍລືມໆໄປເລີຍ ກໍພັກໄປອີກ ແລ້ວກໍແບບວ່າເຊົາໄປອີກ ຈັກໜ້ອຍກໍເລື່ອນໄປອີກປະມານ 2-3 ເດືອນ ຫຼືປີໜຶ່ງ ເອົ້າ ຄຶດອີກ ຢາກມາຂາຍອີກ ຍັງເປັນແບບນີ້ນະ. ທຸກຄົນມີວິທີຈັດການແນວໃດເນາະ? ກໍຄືມັນບໍ່ມີຄວາມຕໍ່ເນື່ອງ ຈັກຊິແກ້ແນວໃດໂຕນີ້ເນາະ. ດຽວນີ້ກໍຍັງເປັນເນາະ. ທຸກຄົນໄດ້ມີວິທີການຈັດການແນວໃດເນາະ? ປະກອບຄວາມຄິດຄວາມເຫັນເບິ່ງດູ. ຂ້ອຍຢາກອ່ານ ຂ້ອຍຊິອ່ານໝົດເລີຍທຸກຄອມເມັນເນາະ ທີ່ຄອມເມັນມາເນາະ ແນະນຳໃນເຊີງຕ່າງໆເດີ. ເພາະວ່າຂ້ອຍເຊື່ອວ່າຫຼາຍຄົນຕ້ອງເຄີຍເປັນຄືຂ້ອຍເນາະ ຫຼືວ່າຂ້ອຍເປັນຜູ້ດຽວເນາະ ເຊິ່ງປັດຈຸບັນນີ້ກໍຍັງເປັນຢູ່. ຄືໃນການອັດຄລິບນີ້ຄືກັນເນາະ ໃນການຫຼິ້ນແບບນີ້ເນາະ ອັນນີ້ເປັນຄັ້ງແລກຂອງຂ້ອຍເນາະ ທີ່ມາອັດຄລິບແບບລັກສະນະນີ້ເນາະ. ຈັກໜ້ອຍຂ້ອຍກໍອາດຈະເລີກໄປອີກເນາະ ແຕ່ວ່າຖ້າມີຄົນເບິ່ງຫຼາຍໆເນາະ ຮອດ 1000 ວິວຊີ້ນະ ຫຼືວ່າມີຄົນກົດໃຈປະມານ 500 ວິວ ຂ້ອຍອາດຈະເຮັດຕໍ່ໄປເລີຍເນາະ. ແຕ່ວ່າກໍຂຶ້ນກັບເຮົາແຫຼະເນາະ ຖ້າວ່າເຮົາຢາກພັດທະນາຕົວເອງ ຢາກສ້າງຕົວຕົນ ຫຼືວ່າຢາກພັດທະນາ ຕົວຢ່າງວ່າຄືຊີ້ເນາະ ພັດທະນາຄືເຮົາເວົ້າຕໍ່ໜ້າກ້ອງນີ້ເນາະ ເຮົາອາດຈະເວົ້າຍາວໆ ຍາວໆບໍ່ເປັນ ອາດຈະແບບວ່າພະຍາຍາມແບບວ່າເວົ້າໄປແລ້ວເຮົາກໍຕັດເອົາເນາະ ເຮົາກໍເຂົ້າໄປແຄບຄັດ ເຮົາກໍຕັດໆ ຕໍ່ໆ ກັນໄປເອົາ ປະມານນີ້ເດີ. ຂ້ອຍກໍຊິລອງເບິ່ງເນາະ ທຸກຄົນໃຫ້ກຳລັງໃຈເດີ ຄອມເມັນເບິ່ງດູ ຝາກໄວ້ເດີ. ໄປກ່ອນເດີ ແລ້ວພົບກັນໃນຄລິບຕໍ່ໄປ ເລີບໆ.